ອໍ ເດີ ໄມ້ອັນນີ້ມັນໄໝ້ໄວ ບໍ່ຢ້ານມັນດອກ. ປ້າ ເຈົ້າບໍ່ຢ້ານໄຟ. ໂອ້ ໂອ້ ພີ່ນ້ອງເອີຍ ວ່າຄົນເຈັບຄົນໂຊນີ້ ເພິ່ນຊິກິນເຫຼົ້າ ໃຫ້ເອົາເຫຼົ້າມາໄດ້ ບ່າວບຸນ ເອົາເຫຼົ້າມາແລ້ວກະ ເພິ່ນເບິ່ງນີ້ ຄັນຊິລອດນີ້ ເພິ່ນກໍບອກວ່າລອດ ຄັນຜູ້ນີ້ນີ້ບໍ່ລອດພາຍໃນ 3 ມື້ນີ້. ນັ່ງມາ ນັ່ງບໍ່ໄດ້ເຮັດຫຍັງໄດ໋ ນັ່ງກິນເຫຼົ້າຊື່ໆໄດ໋ ບ່າວບຸນ. ບໍ່ໄດ້ເຮັດຫຍັງ ນັ່ງກິນເຫຼົ້າ ແລ້ວກໍຍ່າງລົງ ແລ້ວກໍບອກແຫຼະ. ຫາກກໍແມ່ນຄວາມເພິ່ນອີ່ຫຼີໄດ໋ ບາງຄົນກໍ ເຂົາວ່າ ບໍ່ເຊື່ອກໍບໍ່ລົບຫຼູ່ເນາະ ຂອງແນວນີ້ ພີ່ນ້ອງເອີຍ. ຮູ້ເພິ່ນຮຽນມາ. ໂດຍ ເພິ່ນຮູ້. ຄັບ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລພະລຸຍຄືເກົ່າ ພີ່ນ້ອງເອີຍ. ໂທ້ ພໍ່ຕູ້ 75 ປີເຮັດແລ້ວ ພີ່ນ້ອງເອີຍ ບັດນີ້ຈູດສວນຈູດໄຮ່ແລ້ວ. ໂທ້ ແຕກໂຄບຢູ່ນີ້ ພີ່ນ້ອງເອີຍ. ປ້າ ຈູດຊ່ວງທ່ຽງເນາະ. ປ້າ ທາງນີ້ມາເຜົາ ຢ້ານລາມເຂົ້າພີ້ເດ້ນີ້ເນາະ. ຈູດໄຮ່ບໍ່? ໂດຍ ສະບາຍດີເດີ. ໂດຍ ສະບາຍດີ. ເພິ່ນແລ່ນນຳຢູ່ ຢ້ານໄຟໄໝ້ໄຮ່ ຢ້ານໄຟລາມມາພີ້ ພີ່ນ້ອງເອີຍ. ເມຍພໍ່ຕູ້ອັນນັ້ນ ພີ່ນ້ອງເອີຍນະ ທາງນ້ອງ ຈັກເພິ່ນຊື່ຫຍັງ ມາໄລ ວານນີ້ຖ່າຍບໍ່ໄດ້ຖາມຊື່ເພິ່ນຊ້ຳ. ໂດຍ ສະບາຍດີເດີ ນ້ອງອ້ອຍ ນ້ອງອ້ອຍ. ໂອ້ ໂອ້ ລາວແລ່ນອ້ອມໜ້າອ້ອມຫຼັງຢູ່ ພີ່ນ້ອງເອີຍ. ລາວແລ່ນນຳໄຟເນາະ. ໂອ້ ລາວແລ່ນອ້ອມໜ້າອ້ອມຫຼັງຢູ່ ພີ່ນ້ອງເອີຍ. ຫາພໍ່ຕູ້ກ່ອນ ພີ່ນ້ອງເອີຍ ຫາຍັງບໍ່ເຫັນຢູ່. ເພິ່ນແລ່ນມາເຜົາທາງນີ້ ພີ່ນ້ອງເອີຍ. ແລ່ນອ້ອມຢູ່ ຢ້ານໄຟມັນລາມໄປທາງອື່ນເນາະ. ອໍ ຈູດຍາມທ່ຽງເລີຍນີ້ເນາະ ນ້ອງເນາະ. ຈູດຊ່ວງແລງບໍ່ໄດ້ບໍ່? ຕອນແລງມັນບໍ່ໄໝ້ ບໍ່ໄໝ້. ເອົາແບບແດດກ້າໆເລີຍເນາະ. ຜູ້ ໃຊ້ປະຕູເດ້ຮະ ປະຕູ ລາວຫຼົບຢູ່ເຮືອນພຸ້ນ ລາວຫຼົບຢູ່ເຮືອນ. ແມ່ນ ລາວຢ້ານບໍ່? ແມ່ນ ໂອ້ ໂອ້ ຜູ້ ຕູ້ມາແລ້ວ ພີ່ນ້ອງເອີຍ. ອີຫຍັງເຮັດນະ? ໂອ້ຍ ຊີ້ນຕົກ. ໂອ້ ໄຟໄໝ້ ໄຟໄໝ້ ພີ່ນ້ອງເອີຍ. ຈັກ ໂອ້ ໂອ້ ໄປໄວ້ໃນຕູ້ ເອົາແຟນໄວ້ແດ່ ມັນແຕກຈັ່ງແມ່ ເອົາລາວ ໂອ້ ແກນະ ຈູດ ອ້ອມມາເລີຍເນາະ ອ້ອມມາເລີຍ. ຜູ້ເຜົາຢູ່ສວນແມ່ວິກກໍເຜົາ ຢ້ານໄໝ້ສວນແມ່ວິກນັ້ນເລີຍ. ຈູດອ້ອມເຮືອນຢູ່ ລຸ້ນກັນເບິ່ງ ພີ່ນ້ອງເອີຍ. ໂອ້ ໂອ້ ຮ້ອນ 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 ພີ່ນ້ອງເອີຍ. ລະວັງເດີ ໃຜໃຊ້ S23 ນະ ຮ້ອນເດ້. ອັນນີ້ເຈົ້າຈູດບໍ່ນີ້ຕຸ? ອໍ ມັນຊິປິວມາໃສ່ເຮືອນເຈົ້າແລ້ວນີ້. ໂອ້ ຮະ ອຶບ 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 ໂອ້ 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 ຍັບໄປຕຸ. ບໍ່ ບໍ່ເປັນຫຍັງດອກ. ບໍ່ເປັນຫຍັງບໍ່ຜູ້? ມາແມ່. ໂອ້ ໂອ້ ຮ້ອນອີ່ຫຼີນີ້. ໂອ້ ລາວຢືນອ້ອມແອວມຶງເລີຍຜູ້. ຜູ້ລາວແຮງຍ່າງເຂົ້າ ລາວບໍ່ໄດ້ຢ້ານໄຟຈັກນິ. ໂອ້ ພີ່ນ້ອງເອີຍເນາະ ໄຟ. ອໍ ເດີ ໄມ້ອັນນີ້ມັນໄໝ້ໄວ ບໍ່ຢ້ານມັນດອກ. ປ້າ ເຈົ້າບໍ່ຢ້ານໄຟ. ໂອ້ ໂອ້ ພີ່ນ້ອງເອີຍ. ຂອບຄຸນ ໂອ້ຍ ຮ້ອນ. ບໍ່ເຫຼືອລະ. ຂະໜາດເຮົາຢູ່ພີ້ຍັງຮ້ອນໆເລີຍ. ອໍ ໂອ້ ໄປແລ້ວບາດນີ້ ໄປມັນໄປໝົດແລ້ວ. ຈອມຕູ້ເວົ້ານີ້ເດ້ ເຮົາເປັນທະຫານບໍ່ຕ້ອງກົວສິ່ງໃດໆ. ປ້ອງກັນເຮືອນຕົວເອງ. ບໍ່ຢ້ານ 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 ບໍ່ຢ້ານເນາະ. ສະບາຍດີ ສະບາຍດີ. ໂອ້ຍ ສະບາຍດີຄືເກົ່າ. ໂອ້ຍ ສະບາຍດີ ສະບາຍດີ. ຄືລະເບີດ ຄືໃຫ້ຫຼາຍແທ້ ຄືຫຼາຍເປົາແທ້ເຂົານີ້. ມື້ນີ້ເປັນພິເສດ ມື້ນີ້ພິເສດເດີ. ໂອ້ຍ ແນມມາແຕ່ໄກ ຄິດວ່າໄຟໄໝ້ເຮືອນ. ໂອ້ຍ ບໍ່ຢ້ານ ບໍ່ຢ້ານ ບໍ່ຢ້ານບໍ່? ຂ້ອຍຢູ່ນີ້ລະບໍ່ຕ້ອງຢ້ານ. ໂອ້ ແນ່ໆໆ ແມ່ນ ຫຍັງນະ ຫຍັງນະ? ນຸກໆ ເອົານີ້ ນຸກໆໆ ແມ່ນຫຍັງນະ? ເອົາເລີຍ ອຶບ ຂອງກິນ ຂອງກິນ. ໂອ້ ແມງມັນ ແມງກະກະ ແມງມັນ ແມງຈິໂຈະ ແມງຈິໂຈະ ແມງຈິໂຈະ. ໄດ້ຫຼາຍນີ້ທອດຄັກ ຂົ້ວ ຂົ້ວຄັກ. ມັນຍັງບໍ່ແລ່ນ ຫຼືວ່າເຫ່ຍມາແລ້ວນີ້? ຍັງ ຍັງ ຍັງ. ອໍ ບໍ່ເຫັນຫຍັງເລີຍພີ່ນ້ອງເອີຍ ບັດນີ້. ຂ້ອຍຍັງລົງໄປລັດທາງໆ ຂ້ອຍຍັງບໍ່ຢາກ ໄປເອົາແມ່ເມຍເຈົ້າຫັ້ນເດີ. ມຶງແມ່ຂໍໄມ້ໄຜ່ໄມ້ໄລ່ເຈົ້າຫັ້ນ ໄປເອົາແມ່ເມຍເຈົ້ານະຕຸ ເບິ່ງໃຫ້ພຸ້ນ. ໂອ້ ບໍ່ໄດ້ຢ້ານຈັກລີ້ເພິ່ນເນາະ ພີ່ນ້ອງ. ລາວບໍ່ຢ້ານເລີຍບໍ່ນີ້? ຮະ ບໍ່ຢ້ານ ບໍ່ຮ້ອນບໍ່? ໜ້າຈົນແດງ. ເຖາະ ນ້ອງອ້ອຍບໍ່ຢ້ານບໍ່? ບໍ່ຢ້ານບໍ່ໄຟ? ໂອ້ ໝວກກັນນັອກ ຢ້ານ ເຄີຍຈູດ ເຄີຍຈູດ ເຄີຍຈູດແຫຼະ. ປະຕູ ປະຕູເອົາກະທາໜີ ໜີໄຟໃຫ້ລະ. ເຮົາເປັນທະຫານ ເຮົາບໍ່ໄດ້ສູ້ໄຟສູ້ໜ້ານີ້. ໂດຍ ເນາະ ເຮົາຍັງບໍ່ຢ້ານ. ໂດຍ ລາວມັນເຄີຍແລ້ວ ລາວບໍ່ຢ້ານ. ປະຕູມີກະທາໜີໄຟບໍ່ຕຸ? ທາຫຼາຍຢູ່ໃນໂຕນີ້. ແມ່ນບໍ່? ມີກະທາຫຍັງແດ່ຕຸ? ໂອ້ຍ ນ້ອຍພົດເອົາເວີຍ. ແຊບຄືກັນ ນ້ອຍແລ້ວແຮງແຊບ. ໂອ້ ໂອ້ ຄືໃນອັນນ່າ ຄືໃນໜັງນີ້ແຫຼະ. ເນາະ ໂອ້ ສາກຫຼັງຫັ້ນ ບໍ່ວ່າຜູ້ເນາະ. ເນາະ ໂອ້ ອ້າວ ໂຕນີ້ຄືບໍ່ໄໝ້ເວີຍ. ໂອ້ ລາວໃສ່ ລາວສັ່ງເມຍລາວໄປອີກແລ້ວ. ໂຕນີ້ຄືບໍ່ໄໝ້ລາວວ່າ. ມັນໄປເອງມັນນັ້ນນະ. ມັນບໍ່ໄໝ້ຂ້ອຍຢູ່ເວີຍ. ຂ້ອຍຢ້ານເດ້ ຍັງເປັນຫ່ວງຢູ່ເນາະ. ຍັງເປັນຫ່ວງກົກໄມ້ຢູ່. ບໍ່ຕາຍດອກຕູ້ ຝົນຕົກ ບໍ່ຕາຍ ບໍ່ຕາຍຕູ້ ແຕ່ຝົນຕົກມາແຮງງາມ. ໂອ້ ກົກໄມ້ເດ້. ໂອ້ ໄມ້ທາງລຸ່ມນີ້ຍາກເດ້ຕູ້ເນາະ. ໄມ້ທາງລຸ່ມກໍແຕກອອກໃໝ່. ຍັງຕົ້ມ ຕົ້ມຫຍັງຫັ້ນນະ? ຕົ້ມຢາ. ຢາຫຍັງນະ? ໄພບໍ່? ສະໝຸນໄພບໍ່? ສະໝຸນໄພຮັກສາມົດລູກເນາະ. ທຳມະດາແລ້ວປະຕູນີ້ ໂອ້ ແສບຫູແສບຕາແລ້ວບາດນີ້. ໂອ້ຍ ມັນບໍ່ຍາກກະລົນດອກ ມັນກະ ໂອ້ ເນາະ. ທາງພໍ່ເຖົ້າແມ່ເຖົ້າຕາລາຍເລີຍພີ່ນ້ອງເອີຍ ຄືເພິ່ນອ້ອມ ເຮົາໄດ້ຈະກ້າເຂົ້າໄປ ເຮົາຢູ່ບັກໄກນີ້ຍັງຮ້ອນເນາະ. ໂດຍ ໂອ້ຍ ໂອ້ຍ ຈົນບໍ່ກ້າເຂົ້າຂ້ອຍ. ເດີ ເດີ ໄຟລາມເດີ. ເລິກເນາະ ໄມ້ເຈັດຕາເຮືອນເບິດ. ລົມເດ້ ລົມແບບວ່າ ເອີ ມັນລາມມາແລ້ວຫານ້ອງ. ບໍ່ໄດ້ຢ້ານຈັກເດ້ ຜູ້ໝຸ່ນ ເອີ ເຂົ້າໄປ. ອໍ ຂະໜາດເຮົາຢູ່ພີ້ເດ້ນີ້ ຕັກແຕ່ຕັກກະແຕນ. ໂອ້ໂຫ ຕັກກະແຕນ ຕັກກະແຕນເຕັ້ນ. ເຕັ້ນນຳຂ້ອຍ ຕາຍເນາະ ຄືມັນໜີຕາຍເນາະ ໜີໄປຂະໜາດ. ໂດຍ ບໍ່ໄດ້ ເຫັນບໍ່ ເຫັນບໍ່ ຂ້ອຍຈະທາງນີ້ ທາງທີ່ມັນກວ້າງນັ້ນ ແຕ່ເກົ່າມັນກໍເປັນປ່າແບບນັ້ນແຫຼະ. ໂດຍ ໄປທາງໄປ ມັນແປນໝົດນີ້ ເພື່ອໃຫ້ມັນໄປ ແມ່ນໆໆ ໄປ ບໍ່ໃຫ້ໄຟໄໝ້ເຮືອນເຮົາ. ວານນີ້ກໍຊ່ວງນີ້ແຫຼະພີ່ນ້ອງ ຕ່ຳພີ່ນ້ອງ. ນ້ຳໄມ້ແຕກຕ່ຳ ໄດ້ແລ້ວ ໄດ້ແລ້ວ ພີ່ນ້ອງ ໄກແລ້ວ ໄກແລ້ວ. ຕັກກະແຕນໜີມາຢູ່ເຮືອນແຫຼະ ຕັກກະແຕນກະ. ໂອ້ ນີ້ມັນເປັນນ້ຳເຢັນເດ້ ມັນລີ້ເຢັນ ເດ້ໂຕ ຕັກກະແຕນ ໂອ້ ຫຼາຍໂຕເດ້ນີ້ພຸ້ນ. ຫຼາຍລີ້ເດ້ ມັນມາລີ້ບ່ອນນ້ຳເຢັນເດ້ ບ່ອນຂີ້ສີກ ນີ້ເດ້. ເກັບໄວ້ຂົ້ວຕິໂຕ ເອົາໄວ້ ຕູ້ຫາໄດ້ຈັບຕັກກະແຕນແລ້ວບັດນີ້. ຕັກກະແຕນຂອງເພິ່ນ ເພິ່ນບໍ່ໄດ້ໄກເດ້ ນັ້ນລະ ແບບວ່າເປັນອາຊີບທາງເມຍເພິ່ນຢູ່ແລ້ວເນາະ ງານອາຊີບເພິ່ນ. ຫາບ່ອນເກັບຕັກກະແຕນລາວນະ. ໂດຍ ເນາະ ພໍໄດ້ສູ່ເມຍກິນແລງເນາະຕູ້ເນາະ. ກິນແບບງ່າຍໆ ມັນບໍ່ພໍດອກ ສອງສາມໂຕນີ້. ດຽວມັນມາອີກ ດຽວມັນມາອີກ. ເອີ ດຽວມັນມາ ດຽວມັນມາ. ນີ້ໆ ມາອີກແລ້ວ ນີ້ໆ. ໂອ້ໂຫ ຕັກກະແຕນໜີຕາຍພີ່ນ້ອງເອີຍ. ຄົນກໍຈະໜີຕາຍຄືກັນ. ບໍ່ໄດ້ວ່າ ປິ່ນທັນເນາະ. ເພິ່ນຍັງຄຸມໃສ່ຕະຫຼອດຢູ່ໃນໄຟນະ. ຕັກກະແຕນເພິ່ນມີປີກ ໜີທັນ. ຈົນວ່າແສງຈົນວ່າເບິ່ງໃນກ້ອງຈົນບໍ່ຮູ້ຫຍັງພີ່ນ້ອງເນາະ ມັນເຫຼື້ອມສະທ້ອນ ຈົນບໍ່ເຫັນຫຍັງເລີຍ. ເມຍນ້ອຍລາວກໍໄປຄຸມເຈົ້າຢູ່. ທີ່ເຈົ້າບໍ່ໄປເຫັນມັນວ່າຕອນລາວຈີບສາວ ບໍ່? ວ້າຍ ແມ່ນເນາະ ໂຕ້ຈີບສາວຂະໜາດເລີຍ ຈີບສາວນີ້ເວົ້າພີ່ນ້ອງ ໄປຈີບສາວບໍ່ກີ້ນີ້ນະໂຕ້? ໂອ້ຍ ອໍ ຊາວໃນບ້ານນີ້ເຄີຍຢອກເບິດ. ໂດຍ ເຂົາດຶງເຮົາເບິດ. ເຂົາພໍຈະໄດ້ເປັນອີກເນາະ ຕໍ່ເປັນຮອງແລ້ວ. ຕູ້ໄປຈີບສາວກີ້ນີ້ ເຂົາຢ້ານແຕ່ເມຍຂ້ອຍນີ້. ຢ້ານເມຍຂ້ອຍຮ້າຍ ຂ້ອຍກໍບໍ່ຮ້າຍ ຢອກໃຫຍ່ກັນ. ໂດຍ ມ່ວນເອງ ເຂົາຢ້ານເມຍຂ້ອຍ ເວົ້າຮ້ອງເພງໃສ່ອີກພ້ອມ ໃຫ້ເຫັນໃຈຄົນມີເມຍ. ເອີ ໂທ້ເນາະ. ບໍ່ ຕອນຢູ່ເປັນທະຫານ ຕອນຢູ່ເຊໂນ ບໍ່ໄດ້ກິນຂ້າວນະ. ໂດຍ ສັກເພງດູຕູ້. ພໍແລ້ວ. ບໍ່ ອັນເມຍເຈົ້າບໍ່ໄດ້ຢູ່ນຳເດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ເມຍເຈົ້າໄປຄຸມຄົນຢູ່ ເນາະ ໄປກິນລ້ຽງກິນຫຍັງ. ລໍເມຍພີ່ເຜີດູຈັກບາດ. ໃຫ້ລໍ ໂຕ້ ໃຫ້ລໍ ເຂົາຄົນໄປຍື່ນ 20 ພັນ. ຮະ ເຮົາ ດຽວເຮົາຊິຍື່ນ 20 ພັນນີ້. ຈັດຕົວນັ້ນມາ. ເອົາໃຫ້ແດ່ຈັກກ່ອນໂຕ້. ໂອ້ຍ ໂຕ້ ໂຕ້ ໂຕ້. ຄາເມຍ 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 ເພງໃໝ່ກໍໄດ້ ເອົາເພງທີ່ ບໍ່ໄດ້ຍິນເນາະ. ເອົາແນວບຸນຄ້ຳກໍໄດ້ຕຸ. ແນວທີ່ວ່າບໍ່ກະທົບແລ້ວ ຫ້ອງທຳມະດາ. ໂອ້ ຈີ່ໄປເລີຍບໍ່ນະ. ເດີ ດຽວເມຍເຈົ້າມາ ດຽວເຮົາຊິຖາມເດີ ຄັນເຈົ້າຮ້ອງເພງນີ້ ເມຍເຈົ້າຊິຮ້າຍບໍ່? ຢູ່ໃນເມືອງນີ້ກໍມົນລະພິດເນາະ. ແມ່ນ ອັນນີ້ຄວັນນີ້ນະ ໄປບໍ່ໄດ້ໃກ້ເດ້ນີ້ນະ. ໂອ້ ຕົກເຊໂປນພຸ້ນແລ້ວນີ້. ເອີ ໄກກວ່າອີກ ກວ່າເຊໂປນ ໄປເບິດເລີຍ. ເບິ່ງບໍ່ເຫັນເຂົາຈູດໃຫ້ ບໍ່ເຫັນ ເຫັນແຕ່ອັນນັ້ນປິວລົງມານີ້. ໂດຍ ໃບໄມ້ ມານຳລົມເດ້. ເວລາຢູ່ຕາມທາງຕົກມັນ ລຸກມັນເລີຍຄົນທາງນີ້ເນາະ. ເຂົາເຄີຍອາຊີບ ໂດຍ ແຕ່ບໍ່ລຸກບໍ່ໄດ້ກິນ. ໂດຍ ອັນນີ້ກໍຍັງບໍ່ຢາກລອດ. ອັນນີ້ນີ້ຊິປູກເຂົ້າບໍ່ນີ້ໂຕ? ເຂົ້າກ່ອນ ວິກກ່ອນ. ເຂົ້າ ຊ່ຳເຂົ້າມັນສຸກ ມັນວິກ ບໍ່ໃຫຍ່ ບໍ່ຕ້ອງເຂົ້າດອກ. ໂດຍ ແຕ່ມັນວິກຕໍ່ເລີຍ. ໂດຍ ກິນເຂົ້າ. ອໍ ນັ້ນກໍແມ່ນແລ້ວ ຜົມຄວນປູກ ໃຫ້ຕູ້ ເອີ ແມ່ນ ໃຫ້ຕູ້ຮ້ອງເພງໃຫ້ກໍ ໃຫ້ຟັງກໍບໍ່ຮ້ອງ. ເອົານະ ພໍ່ໃຫຍ່ ເອົາເພງກໍໄດ້. ໂອ້ຍ ໂອ້ຍ ອ່ານນັ້ນແລ້ວ. ເພງອັນບຸນຄ້ຳທີ່ເຈົ້າຮ້ອງມື້ກີ້ນີ້ ຄືວ່າມ່ວນແທ້. ເພງໂຕນັ້ນຊື່ມັນວ່າຊີວິດທະຫານ. ຈະລອງດູໂຕະ. ໂອ້ ເພິ່ນບໍ່ຮ້າຍດອກ. ຍາມມື້ຄືນນີ້ກໍຮ້ອງເພງສູ່ເມຍຟັງຢູ່ບໍ່ໂຕະ? ຮະ? ນອນໃຜນອນມັນ ນອນໃຜນອນມັນ. ຢ່າວ່ານ້ອງ ແບບວ່າຮ້ອງເພງກ່ອມເມຍນະໂຕະ. ອັນນ່າ ຜູ້ເຖົ້າໃນບ້ານເຂົາເຈົ້າກໍເວົ້າຢູ່ ເວົ້າວ່າມີງານມີຫຍັງກໍມີແຕ່ລາວນີ້ແຫຼະຮ້ອງເພງ. ເອົາເບິ່ງດູໂຕະ ຈັກກ່ອນຮະ. ລາວສຽງດີ ຮ້ອງໃຫ້ລູກໃຫ້ຫຼານຟັງດີກວ່າ ຈັກກ່ອນ. ນີ້ເນາະ. ເພິ່ນຢາກອາຍແລ້ວພີ່ນ້ອງເອີຍ ເພິ່ນຢາກອາຍແລ້ວ ຕົວະເອີຍ ເວົ້າວ່າຢ້ານເມຍຮ້າຍຈັ່ງຊັ້ນຈັ່ງຊີ້ເນາະ. ຢ້ຽມເມຍ ນີ້ ໂຕນີ້ມັນຢູ່ບໍ່ໄດ້ ໂຕມັນແສບຕາເລີຍໂຕນີ້. ໂດຍ. ມັນໂຕທວນໄຟມັນບໍ່ຢ້ານ. ໂດຍ. ນີ້ແສບຕາ ຫາຍໃຈຍາກ. ໂດຍ. ນະ ໂອ້ ແສບຕາເດ້. ນັ້ນໄປແທ້ຄວັນ ໄປໄດ້ຢູ່ເຂດນີ້ແຫຼະມື້ນີ້ນະ ຫຼັບແລ້ວກໍຄວັນນະບັດນີ້. ແມ່ນ ມັນດັບແລ້ວມັນກໍຄວັນຂະໂມງກັນເລີຍບັດນີ້ເນາະ. ໂອ້ ແໜ້ນໜ້າເອິກຕຶບໆຂຶ້ນແລ້ວບັດນີ້. ຫາຍໃຈແທບຊິບໍ່ໄດ້ເລີຍແຫຼະ. ປະຕູນ້ອຍນີ້ກໍ ກິນອັນນີ້ເນາະ ນ້ຳນີ້ເນາະ ເນາະ ໃຫ້ເຈົ້າໄປເຫັນປະຕູນ້ອຍ. ລາວເຮັດຫຍັງນະ? ໂອ້ຍ ສຸດທາງລາວເຮັດ. ເຮັດຫຍັງ? ຄາລົມລາວແຫຼະ ຈີບສາວ. ຈີບສາວ ສາວມາຕັ້ງແຕ່ສະຫວັນນະເຂດໃໝ່ໆ. ອໍ ໄປຈີບ ສາວຫຍັງລະ ລືມຊື່. ສາວວົງ. ເອີ ສາວວົງ ງາມເດ້. ອັນນີ້ບໍ່? ສາວວົງທີ່ວ່າທາງບ່າວບຸນເພິ່ນ ສຳພາດ ສຳພາດຫັ້ນບໍ່? ແມ່ນ. ໂອ້ ຊິໄປສຳພາດລາວຢູ່. ເຄີຍຢູ່ ສຳພາດ ມື້ວານນີ້ກໍເພິ່ນພາໄປໝ່ອງຕັ້ງ ສາວອັນນັ້ນ ສາວຄຳຫັ້ນນະ. ແມ່ນ ແມ່ນ ມີສາວຄຳ ສາວ ສາວນາງ ສາວວົງ. ໂດຍ. ສາວແມ່ຮ້າງມາໃໝ່ຫັ້ນເດ້. ບໍ່ໄດ້ສຳພາດ. ອ້າວ ສາວວົງເພິ່ນເປັນສາວແມ່ຮ້າງບໍ່ຊະ? ເປັນແມ່ຮ້າງເດ້ ນີ້ສາວອັນນັ້ນນີ້ ສາວຫຍັງເລີຍ ລືມຊື່. ສາວຄຳ. ສາວຄຳບໍ່? ສາວຄຳ. ສາວວົງ ໂອ້ຍ ຜູ້ສາວເພິ່ນໄວລຸ້ນເມຍຂ້ອຍ ອ່ອນກວ່າເມຍຂ້ອຍອີກ. ບໍ່? ອ່ອນເມຍຂ້ອຍ. ໄຂ່ເປັດໄຂ່ໄກ່ນີ້ 15 15 16 ປີ. 16 ຖາມລາວວ່າ ລາວວ່າ 16. 16 ສ່ຳກັນກັບເມຍຂ້ອຍ. ໂດຍ. ໂອ້ ແບບສະພອງຄັບເນາະ. ໂດຍ. 4 ແສນ ຈັກລ້ານ? 4 ແສນ. 4 ແສນຫົກ. 4 ແສນຫົກໜຶ່ງ. ໂດຍ. ຫ້ວຍ ຊື້ແລ້ວຊັ້ນນະ. ຕ້ອງສັ່ງເອົາໄດ໋ຕຸ. ແຫຼະ. ຕ້ອງສັ່ງໃນເຟສ ສັ່ງໃນເຟສ. ວ່າຊິໃຊ້ເບີຊູສັ່ງໃຫ້ກູດີກວ່າ ບໍ່ຈັກສັ່ງໃນເຟສໃນພານ. ເຈົ້າໃຫ້ເມຍເຈົ້າສັ່ງເດີ. ນີ້ລຸ້ນນີ້ນະ ຈັກໄດ້ລຸ້ນ. ໂທລະສັບມັນໃຫຍ່. 3 ມື້ຍັງເບິດ. ຫັ້ນແຫຼະ ຈັ່ງວ່າສົມມຸດ ປະມານ 500. 50,000. 50,000. 50,000. 50,000 ມື້ນີ້ແອມ. ຄວາມປະຈຸມັນໄຟມັນຫຼາຍເດ້. ຄວັນແຮງແລ້ວບາດນີ້ທາງຫຼັງ. ເຈາະສຳລັບການເດີນທາງ. ຄັບ ເອີ ຫັ້ນແຫຼະ ຈັ່ງວ່າ ນີ້ຮາວ ອີຫຍັງຄືຮີ ນີ້ຮາວ ນີ້ຮາວ ອໍ ເພິ່ນອ່ານ ອໍ ເພິ່ນ ມັນແມ່ນບໍ່ຕູ້ ເພິ່ນອ່ານພາສາ ແມ່ນບໍ່? ນີ້ຮາວ ແມ່ນບໍ່ຕູ້? ແມ່ນ ຂ້ອຍເວົ້າຊື່ໆ. ອໍ ບໍ່ ມັນບໍ່ເຮົາ ຂ້ອຍມັນບໍ່ເຮົາ ຂ້ອຍວ່າ ເອີ ເຮົານີ້ສະບາຍດີຕິ ບໍ່ແມ່ນອັນນີ້ ບໍ່ວ່າ ເຈົ້າກໍຊິກ່ຽວກັບ ໝໍນີ້ມັນຢາກຄືກັນໃນສອງປະເທດ ຂ້ອຍກໍເດົາບໍ່ອອກ ມີປະເທດຈີນກັບປະເທດຫຍັງນີ້ ມັນຊື່ຄືກັນ ຍີ່ປຸ່ນ. ເອີ ເຈແປນ ເຈແປນ ຢ່າເວົ້າຍີ່ປຸ່ນ ແມ່ນເຈແປນ ສາກົນເຂົາເວົ້າ ເຈແປນ ແປນອີ່ຫຼີບັດນີ້ ເຈແປນ ບັດນີ້ກໍແປນເຕີດບັດ ເຈແປນ ມຽນມາ ແມ່ນຫຍັງ ໄທແລນ ແມ່ນຫຍັງອີກ ຫວຽດນາມນີ້ ຮາໂນຍບໍ່? ບໍ່ແມ່ນຮາໂນຍ ເມືອງເຂົາເນາະ ນະຄອນຫຼວງ ເອີ ນະຄອນຫຼວງ ທາງພາກເໜືອພີ້ ພາກໃຕ້ລະໄຊກ່ອນ ຖານທັບອາເມລິກາແຕ່ກີ້ນະ ເຂົາຕີຫວຽດແຕ່ກີ້ ສະໄໝລຸງໂຫຕີ ໄດ້ຮາໂນຍກ່ອນ ທາງເໜືອນີ້ຄືເຮົາແຫຼະ ບັດທາງໃຕ້ນີ້ຍາກໄດ໋ ຕີຍາກ ຖານທັບອາເມລິກາ ຖານທັບໃຫຍ່ ປືນ ໄປພີ່ນ້ອງເອີຍ ດຽວກັບໄປຕາມຄວາມຮູ້ສຶກຂອງນ້ອງເພິ່ນກ່ອນພີ່ນ້ອງ ບັດນີ້ ລາວກໍວ່າຢູ່ ລາວວ່າບໍ່ເຄີຍເຮັດ ລາວວ່າ ແນວໃດນະ? ລາວບໍ່ຈູດ ລາວບໍ່ຈູດ ລາວຢ້ານຈູດ ລາວຢ້ານ ໄປໃຫ້ລາວຈູດ ລາວບໍ່ຢາກຈູດ ລາວວ່າຢ້ານ. ສະບາຍດີເດີນ້ອງເດີ. ໂດຍ ໂດຍ ສະບາຍດີ. ມີແຕ່ເຈົ້າບໍ່ຈູດນີ້ນະ? ບໍ່ ຄຸມກັນເບິດເລີຍພຸ້ນ. ມັນຫຼາຍຄົນ ຄົນຢູ່ບ້ານນີ້ໄປຊ່ອຍຈູດ. ຕ້ອງຊ່ອຍກັນເບິ່ງເດ້ວ່າເພື່ອມັນລາມ. ແບບຍາມຈູດນີ້ຕ້ອງຫາກັນບໍ່ເນາະ? ແມ່ນ. ຫາແບບວ່າບໍ່ໃຫ້ມັນລາມໄປນີ້ເດ້ ມັນຊິ ຢ້ານລາມໄປສວນເພິ່ນ. ແມ່ນ. ຕ້ອງໄປເຝົ້າແຈນັ້ນແຈນີ້ເນາະ. ແມ່ນ. ເຝົ້າຫຼາຍແຈ. ແບບໄຟມາຫຼາຍຫັ້ນ ຢ້ານມັນບໍ່ທັນ ຢ້ານມັນໄໝ້ຂອງຄົນອື່ນຫັ້ນນະ. ກໍເລີຍຊ່ອຍກັນ. ໂດຍ. ຊ່ອຍກັນຄົນລະແຈ. ຄັນລົມມາຄັກໆນີ້ກໍບໍ່ໄຫວ ບໍ່ນັ້ນຄືກັນເດ້ນີ້ ຮຽບຮ້ອຍຄືກັນເດ້ນີ້ເນາະ. ພາກັນປົບແລ້ວບັດນີ້. ແຕ່ວ່າມັນກະເຫຼືອແຕ່ບ່ອນນີ້ເດີ ກວດໄວ້ແລ້ວຫີນມັນເນາະ. ແຕ່ວ່າຍອມຮັບທາງນີ້ເພິ່ນດຸໝັ່ນອີ່ຫຼີເນາະ. ບໍ່ເຮັດກໍບໍ່ໄດ້ກິນເດ້. ໂດຍ. ເນາະ ມັນກໍຈຳເປັນ ເຮົາຕ້ອງ ເຮັດແນວນີ້ທຸກປີ ທຸກປີໄດ້ບໍ່? ແມ່ນ ເຮັດທຸກປີເລີຍ. ແຕ່ວ່າບ່ອນນີ້ນີ້ ແບບ 5 ປີແລ້ວ. ບາງຄົນນັ້ນຜູ້ມີນານັ້ນເຂົາເຮັດແຕ່ນາ ເຂົາບໍ່ໄດ້ເຮັດໄຮ່. ຄືເຈົ້ານີ້ບໍ່ມີນາບໍ່? ແມ່ນ ບໍ່ມີນາ. ເຮັດໄຮ່ ສ່ວນໜ້ອຍໄດ໋ຊິມີນາ. ມັນສ່ວນຫຼາຍມີແຕ່ພູເຂົາເນາະ. ໂດຍ. ແມ່ນ. ມີແຕ່ປູກມັນ ປູກໄມ້ບິກ ແຕ່ປູກໄມ້ບິກນີ້ຄືເວົ້ານະ ມັນໃຊ້ເວລາຫຼາຍປີ. ໂດຍ. ເນາະ. ແມ່ນ. ຄືອັນນີ້ເພິ່ນປູກໄດ້ຈັກປີແລ້ວຊັ້ນ? ກໍລະໄດ້ລະປະມານ 6 ປີແລ້ວ. 6 ປີ. ປີໜ້າເຂົາກໍຕັດແລ້ວນີ້. ອັນນີ້ກໍຄືໄດ້ຍິນພໍ່ຕູ້ລາວເວົ້າວ່າ ຊິປູກໄມ້ບິກ ຊິປູກເຂົ້າກ່ອນ ແລ້ວປູກໄມ້ບິກຕາມບໍ່? ແມ່ນ. ແຕ່ວ່າມັນກໍໃຊ້ເວລາດົນ. ໂດຍ. ອັນໂຕໄມ້ບິກນີ້ເນາະ. ໂດຍ ແມ່ນ. ໃຊ້ເວລາດົນ ບໍ່ໄດ້ງ່າຍຫັ້ນນະ. ອັນນີ້ບໍ່ພໍ່ເຈົ້າ ແມ່ນບໍ່? ແມ່ນບໍ່? ແນ່ນອນ. ແມ່ນ ພໍ່ຂ້ອຍ. ພໍ່ເຖົ້າໜຸ່ມກວ່າ. ພໍ່ອາຍຸ 40. 40. ລູກເຂີຍອາຍຸ 75. 75 ແລ້ວຫວາ? ໂດຍ. ເຂົາເຖົ້າກວ່າແລ້ວຫວາ? ໂດຍ. ແຕ່ວ່າເບິ່ງນີ້ຜູ້ 40 ໄດ້ຊິເຖົ້າກວ່າລາວອີກ ເນາະ. ແບບພໍ່ຂ້ອຍແບບລາວເປັນຄົນມັກກິນເຫຼົ້າຫັ້ນເດ້. ອໍ ແຕ່ວ່າທາງພໍ່ຕູ້ລາວນີ້ລາວບໍ່ໄດ້ກິນບໍ່? ແມ່ນ ລາວບໍ່ໄດ້ກິນ. ກິນແລ້ວມັນເປັນບາງມື້ນະ ກິນນະ ເວລາຍາມວຽກຍາມງານລາວກໍກິນ. ໂດຍ. ອັນນີ້ພໍ່ຂ້ອຍແບບລາວເປັນໝໍເດ້ ໝໍມັກໄປເຍົາເດ້. ໂອ້ ໝໍເຍົາ. ຕ້ອງກິນເຫຼົ້າຂາວ. ໂດຍ ໂດຍ. ອັນນັ້ນເດ້ ວິທີເພິ່ນເນາະ ເນາະ. ໂດຍ. ແມ່ນ ມີໄດ໋ ຢູ່ບ້ານໃນ ກະມີຢູ່ຜູ້ໜຶ່ງ ເພິ່ນໃຫ້ໄປເບິ່ງ ແບບວ່າຄົນເຈັບຄົນໂຊນີ້ ເພິ່ນຊິກິນເຫຼົ້າ ໃຫ້ເອົາເຫຼົ້າມາໄດ໋ ບ່າວບຸນ ເອົາເຫຼົ້າມາແລ້ວກະ ເພິ່ນເບິ່ງນີ້ ຄັນຊິລອດນີ້ ເພິ່ນກໍບອກວ່າລອດ ຄັນຜູ້ນີ້ນີ້ບໍ່ລອດ ພາຍໃນ 3 ມື້ນີ້ ນັ່ງມານັ່ງບໍ່ໄດ້ເຮັດຫຍັງໄດ໋ ນັ່ງກິນເຫຼົ້າຊື່ໆໄດ໋ ບ່າວບຸນ. ບໍ່ໄດ້ເຮັດຫຍັງ ນັ່ງກິນເຫຼົ້າ ແລ້ວກໍຍ່າງລົງ ແລ້ວກໍບອກແຫຼະ. ຫາກກໍແມ່ນຄວາມເພິ່ນນະເດ້ ບາງຄົນກໍ ເຂົາວ່າ ບໍ່ເຊື່ອກໍບໍ່ລົບຫຼູ່ເນາະ ຂອງແນວນີ້ ພີ່ນ້ອງເອີຍ. ເພິ່ນຮຽນມາ. ໂດຍ ເພິ່ນຮູ້ ເພິ່ນຮຽນມາ. ໂອ້ ຮ້ອນ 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 ເອົາ ໂອເຄຊະເນາະ. ໂດຍ ໂດຍ. ໄປແລ້ວຂ້ອຍກະ ໂດຍ. ຮ້ອນກັນເດ້ຂ້ອຍ. ໂດຍ ສະບາຍດີເດີນ້ອງເດີ. ໂດຍ. ໂດຍ ສະບາຍດີເດີ ບ່າວບຸນເດີ. ໂດຍ ໄປພີ່ນ້ອງເອີຍ ໄປແລ້ວ ຂ້ອຍຮ້ອນແລ້ວ ແປນເອີດເຕີດ ພີ່ນ້ອງເອີຍ. ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະ ພີ່ນ້ອງ. ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງ ລໍຕາມຮັບຊົມໃນຄລິບໜ້າເນາະພີ່ນ້ອງ. ໄປ ສະບາຍດີເດີເນາະ.